ວິດີໂອນີ້ເຮົາມາຮຽນເທັກນິກການແກ້ຄຳຖາມປະລະໄນໃນວິຊາຊີວະສ້າງເນາະ. ໃນວິຊາຊີວະນີ້ ໃຫ້ມາສັງເກດເບິ່ງຂໍ້ທີ 14 ນີ້, ຂໍ້ທີ 14 ກັບ 13 ຈະແບບດຽວກັນເນາະ. ເຮົາມາເບິ່ງຂໍ້ທີ 14 ນີ້ ເພິ່ນວ່າ ຂໍ້ໃດແມ່ນອັດຕາສ່ວນແບບເສັ້ນ ຫຼືວ່າແບບຢິນ ອັນດຽວກັນ. ຂໍ້ໃດແມ່ນອັດຕາສ່ວນແບບຢິນ B ໃຫຍ່ B ນ້ອຍ D ໃຫຍ່ D ໃຫຍ່ເນາະ ທີ່ໄດ້ຈາກຄູ່ປະສົມພັນ. ໂຕນີ້ຄືເພິ່ນຈະໃຫ້ຄູ່ນີ້ມາເນາະ ຄື B ໃຫຍ່ B ນ້ອຍ D ໃຫຍ່ D ນ້ອຍ ແລ້ວກໍ B ນ້ອຍ B ນ້ອຍ D ໃຫຍ່ D ໃຫຍ່ ໄດ້ຈາກ ອັນນີ້ອາຈານຈະໃຫ້ແຕ່ລະຄົນມາຕີຄວາມໝາຍບົດເລກກ່ອນຢູ່ໃນນີ້ເນາະ. ໄດ້ຈາກ ຄຳວ່າໄດ້ຈາກຄູ່ປະສົມພັນໂຕນີ້ ໝາຍຄວາມວ່າອັນນີ້ເນາະ ແມ່ນໝາຍເຖິງ F1 ຫຼືວ່າໝາຍເຖິງລູກຂອງຄູ່ນີ້. ຄູ່ທີ່ເພິ່ນໃຫ້ມາຄື ຄູ່ທີ່ວ່າເພິ່ນໃຫ້ມານີ້ຄືລຸ້ນພໍ່ແມ່ທີ່ວ່າເພິ່ນໃຫ້ມາເນາະ ຄື B ໃຫຍ່ B ນ້ອຍ D ໃຫຍ່ D ນ້ອຍ ຄູນໃຫ້ກັບ B ນ້ອຍ B ນ້ອຍ D ໃຫຍ່ D ໃຫຍ່ເນາະ ແບບຢິນສອງໂຕນີ້. ແລ້ວເພິ່ນວ່າໄດ້ ຄືໄດ້ຈາກສອງໂຕນີ້ແມ່ນບໍ່? ກໍຄືໝາຍເຖິງ F1 F1 ທີ່ເພິ່ນໃຫ້ມາຄືໂຕນີ້ B ໃຫຍ່ B ນ້ອຍ ແລ້ວກໍ D ໃຫຍ່ D ໃຫຍ່. ເພິ່ນວ່າຈະໄດ້ຮັກ F1 ທີ່ວ່າມີແບບຢິນ ຫຼືວ່າແບບເສັ້ນໂຕນີ້ ໃນອັດຕາສ່ວນເທົ່າໃດເນາະ ໃນອັດຕາສ່ວນເທົ່າໃດ. ສະນັ້ນກ່ອນທີ່ວ່າເຮົາຈະຕອບໄດ້ ເຮົາຕ້ອງໄດ້ໄປແກ້ແມ່ນບໍ່? ເຮົາຕ້ອງໄດ້ໄປແກ້ ຄືໄປຊອກຫາຂັ້ນຕອນທຳອິດເລີຍເນາະ ໄປຊອກຫາຈຸລັນສືບເຊື້ອ ຄືຊອກຫາຈຸລັນສືບເຊື້ອຂອງໂຕນີ້ ຂອງ B ໃຫຍ່ B ນ້ອຍ D ໃຫຍ່ D ນ້ອຍ ໂຕນີ້ຄູນໃຫ້ກັບ B ນ້ອຍ B ນ້ອຍ D ໃຫຍ່ D ໃຫຍ່. ຈຸລັນສືບເຊື້ອຂອງໂຕນີ້ມີສີ່ຕົວແມ່ນບໍ່? ຄື B ໃຫຍ່ B ນ້ອຍ ອັນນີ້ມີ B ໃຫຍ່ ມີ D ນ້ອຍ ຕົວທີສາມຄືມີ D ໃຫຍ່ D ນ້ອຍ ຕົວທີສີ່ຄືມີ B ນ້ອຍ ຕົວນີ້ B ນ້ອຍເນາະ B ນ້ອຍ ຕົວທີສາມ B ນ້ອຍ D ໃຫຍ່ ຕົວທີສີ່ແມ່ນ B ນ້ອຍ D ນ້ອຍ. ໂອເຄເນາະ ມີສີ່ຕົວນີ້. ແລ້ວຕົວນີ້ຈຸລັນສືບເຊື້ອຄືມີແຕ່ຕົວດຽວ ຄື B ນ້ອຍ D ນ້ອຍ. ແຕ່ວ່າຖ້າເຮົາຈະໄປຊອກແບບນີ້ແລ້ວເອົາມາຄູນກັນເທື່ອລະໂຕ ຈຶ່ງຂຽນອອກມາມັນຈະຊ້າເນາະ. ສະນັ້ນວິທີທີ່ວ່າໄວໆ ເທັກນິກທີ່ວ່າອາຈານຈະມາບອກໃຫ້ມື້ນີ້ເນາະ ອາຈານຈະມາແບ່ງປັນໃຫ້ ຄືເຮົາບໍ່ຈຳເປັນໄປຊອກແບບນີ້ ມີແຕ່ມາສັງເກດເບິ່ງເລີຍເນາະ. ຢູ່ໃນນີ້ເພິ່ນໃຫ້ອັດຕາສ່ວນມາແມ່ນບໍ່? ອັດຕາສ່ວນມາ. ສະນັ້ນເຮົາກໍໄປເບິ່ງຢູ່ໃນນີ້ວ່າຈຸລັນສືບເຊື້ອມີຢູ່ຈັກຕົວເນາະ. ເຮົາໃຊ້ສູດ 2 ກຳລັງ n 2 ກຳລັງ n n ໝາຍເຖິງຈຳນວນຄູ່ຊອກ. ສະນັ້ນເຮົາມາເບິ່ງຢູ່ໃນນີ້ n ໝາຍເຖິງຈຳນວນຄູ່ຊອກ. ເຮົາກໍມາເບິ່ງວ່າຢູ່ໃນນີ້ມັນຊອກຢູ່ຈັກຄູ່? ຊອກຢູ່ໜຶ່ງຄູ່ ສອງຄູ່ແມ່ນບໍ່? ສະນັ້ນຈຸລັນສືບເຊື້ອມີ 2 ກຳລັງ 2 ມີຈຸລັນສືບເຊື້ອມີສີ່ຕົວເນາະ. ຕົວນີ້ເດ້ ບໍ່ມີຊອກ ສະແດງວ່າເປັນ 2 ກຳລັງ 0 ບໍ່? ບໍ່ມີຄູ່ທີ່ວ່າຊອກເປັນເຊື້ອບໍລິສຸດ ສະແດງວ່າ 2 ກຳລັງ 0 2 ກຳລັງ 0 ມັນຈະເທົ່າກັບ 1 ເນາະ. ຕົວເລກອີ່ຫຍັງກຳລັງ 0 ມັນກໍຈະເທົ່າກັບ 1 ຕົວເລກຫຍັງກຳລັງ 0 ມັນຈະເທົ່າ 1 ໝົດເນາະ ຈຳນວນຈິງ. ເຊັ່ນວ່າ 2 ຮ້ອຍ ພັນ ອີ່ຫຍັງກໍແລ້ວແຕ່ເນາະ ຖ້າວ່າກຳລັງ 0 ມັນຈະເທົ່າກັບ 1 ອັນນີ້ໃຫ້ຮູ້ໄວ້. ສະແດງວ່າມີຈຸລັນສືບເຊື້ອຢູ່ໜຶ່ງຕົວ ແລ້ວຈຸລັນສືບເຊື້ອສີ່ຕົວຄູນໜຶ່ງຕົວ ແນ່ນອນວ່າລູກທີ່ອອກມາ F1 ນີ້ຕ້ອງອອກມາສີ່ຄົນ ຄືອອກມາສີ່ຄົນນີ້. ສະນັ້ນແຕ່ລະຄົນ ເຖິງວ່າຈະອັດຕາສ່ວນແບບໃດກໍຕ້ອງແມ່ນ 1 ສ່ວນ 4 ຫຼືວ່າສ່ວນ 4 ສ່ວນ 4 ບໍ່? ຕ້ອງມີຄຳວ່າສ່ວນ 4. ສະນັ້ນເຮົາມາເບິ່ງຄຳຕອບນີ້ ນີ້ ຂໍ້ໃດສ່ວນ 4? ມີແຕ່ຂໍ້ ຂ ໄຂ່ ທີ່ວ່າສ່ວນ 4 ບໍ່? 1 ສ່ວນ 2 1 ສ່ວນ 4 1 ສ່ວນ 8 1 ສ່ວນ 16. ສະນັ້ນເຮົາກໍຕອບເອົາຂໍ້ທີ່ວ່າ 1 ສ່ວນ 4 ເລີຍເນາະ 1 ສ່ວນ 4. ເບິ່ງອີກຂໍ້ໜຶ່ງຄືຂໍ້ 13 ນີ້ ຂໍ້ 13 ແບບດຽວກັນເລີຍເນາະ ມີແຕ່ວ່າເພິ່ນປ່ຽນ ຄືແຕ່ລະປີຈະເສັງຄ້າຍໆຄືກັນເນາະ ບາງປີເພິ່ນຈະປ່ຽນຕົວເລກໃສ່. ສະນັ້ນຄືຂໍ້ທີ 13 ນີ້ເພິ່ນໄດ້ປ່ຽນໃສ່ ຄືປ່ຽນແບບນີ້ໃສ່ B ໃຫຍ່ B ນ້ອຍ ອັນນີ້ ນີ້ ໂຕນີ້ຊອກໜຶ່ງຄູ່ ສອງຄູ່ ມີຕົວອັກສອນໃຫຍ່ນ້ອຍປົນກັນ ເຂົາເອີ້ນວ່າຊອກເນາະ ຊອກໜຶ່ງຄູ່ ສອງຄູ່. ສະນັ້ນເປັນ 2 ກຳລັງ ຊອກສອງຄູ່ແມ່ນ 2 ກຳລັງ 2 2 ກຳລັງ 2 ອອກ 4 ຈຸລັນສືບເຊື້ອມີຢູ່ສີ່ຕົວ ນີ້. ແລ້ວໂຕນີ້ເດ້ B B ແລ້ວກໍ D D ແມ່ນບໍ່? ຊອກໜຶ່ງຄູ່ ສະນັ້ນເປັນ 2 ກຳລັງ 2 ກຳລັງ 1 2 ກຳລັງ 1 ອອກ ສອງ. ສະນັ້ນຈຸລັນຊຶກເຊື້ອມີຢູ່ສອງຕົວ, ສະນັ້ນຈຸລັນຊຶກເຊື້ອສີ່ຕົວຄູນໃຫ້ສອງຕົວເທົ່າກັບແປດເນາະ. ສະນັ້ນລູກ F1 ທີ່ອອກມາ, ລູກທີ່ອອກມາມັນຕ້ອງມີແປດຄົນ ຫຼືວ່າແປດຕົວ. ສະນັ້ນແປດຄົນ, ແຕ່ລະຄົນ ຫຼືວ່າແຕ່ລະແບບຢີນທີ່ອອກມາຕ້ອງແມ່ນອັດຕາສ່ວນແມ່ນສ່ວນແປດ ສ່ວນແປດບໍ່? ນີ້ ສະນັ້ນສ່ວນແປດ ຂໍ້ທີ່ວ່າບໍ່ແມ່ນສ່ວນແປດ ເຮົາກໍຕັດຖິ້ມ, ອັນນີ້ສ່ວນ 16 ຕັດຖິ້ມບໍ່? ຂໍ້ນີ້ສ່ວນ 16 ເຮົາຕັດຖິ້ມ, ເຫຼືອສອງຂໍ້ ກໍຂໍ້ ກ ກັບຂໍ້ ຂ ນີ້ສ່ວນແປດ ເຮົາກໍເກັບເອົາໄວ້ກ່ອນ, ເກັບເອົາໄວ້ກ່ອນຄັບ. ໂອເຄເນາະ, ຢູ່ໃນນີ້ຂໍ້ທີ່ ກ ກັບ ຂ. ບາດນີ້ຖ້າວ່າເວລາເນາະ, ສະນັ້ນໂອກາດທີ່ຈະຖືກມີແຕ່ສອງຂໍ້ນີ້ເນາະ. ສະນັ້ນຖ້າເວລາກໍໃກ້ຊິໝົດແລ້ວເນາະ, ເວລາກໍໃກ້ຊິໝົດແລ້ວ ຈຳເປັນເດົາ, ເຮົາກໍເດົາໃສ່ ເດົາໃສ່ ໂອກາດຖືກມັນກໍຈະມີຫຼາຍຂຶ້ນບໍ່? ເພາະວ່າເຮົາຕັດສອງຂໍ້ນີ້ຖິ້ມໄປແລ້ວ ເຫຼືອແຕ່ສອງຂໍ້ນີ້. ແຕ່ວ່າຖ້າຍັງມີເວລາຢູ່ເນາະ, ຖ້າຍັງມີເວລາຢູ່ ຂໍ້ນີ້ເຮົາຕ້ອງໄດ້ໄປແກ້. ຖ້າວ່າຍັງມີເວລາຢູ່ ເຮົາຕ້ອງໄດ້ໄປແກ້ຕຶກແບບນີ້ເນາະ, B B D D ນີ້ ຄູນໃຫ້ກັບ B ໃຫຍ່ B ນ້ອຍ D ໃຫຍ່ D ນ້ອຍ ບໍ່ແມ່ນເນາະ B ນ້ອຍ. ເອົາ ຫຼົງລະ ລະຢ່າມັນ ມີແຕ່ນ້ອງໆໄປຄູນເອົາເນາະ. ຢູ່ໃນນີ້ B B D D ຄູນໃຫ້ກັບ ນີ້ B ນ້ອຍ B ນ້ອຍ D ໃຫຍ່ D ນ້ອຍ. ໂອເຄ ສອງຕົວນີ້ ມີແຕ່ໄປຊອກຈຸລັນຊຶກເຊື້ອ, ຄືນີ້ມີຈຸລັນຊຶກເຊື້ອຢູ່ສີ່ຕົວ ກໍຂຽນອອກມາເນາະ ສີ່ຕົວ. ອັນນີ້ມີສອງຕົວ ຂຽນອອກມາ ແລ້ວເອົາໄປຄູນກັນ ແລ້ວມາສັງເກດເບິ່ງວ່າໂຕທີ່ລູກ F1 ທີ່ອອກມາວ່າ B ນ້ອຍ B ນ້ອຍ D ໃຫຍ່ D ນ້ອຍນີ້ວ່າຈະອອກມາຈັກຕົວເນາະ. ໂອເຄ ອັນນີ້ອາຈານຝາກແຕ່ລະຄົນລອງແກ້ເບິ່ງວ່າຈະ ກ ຫຼື ຂ. ຖ້າວ່າຜູ້ໃດທີ່ວ່າບໍ່ຮູ້ແກ້ ຫຼືວ່າຂີ້ຄ້ານແກ້ກໍເດົາເອົາເນາະ. ແລ້ວຖ້າວ່ານ້ອງໆຢາກຮຽນເທັກນິກແບບນີ້ ອາຈານມີຄອສທີ່ວ່າເປັນແບບສອນໄລຟ໌ເນາະ, ເປັນສອນທີ່ວ່າສອນຢູ່ໃນກຸ່ມເຟສບຸກ. ຖ້າວ່ານ້ອງໆຢາກຮຽນກໍສະໝັກເຂົ້າມາຮຽນໄດ້ເນາະ, ສະໝັກເຂົ້າມາຮຽນໄດ້. ອາຈານຈະສອນທັງສີ່ວິຊາເລີຍ, ຄືສອນວິຊາເຄມີ, ວິຊາຊີວະ, ວິຊາຄະນິດສາດ ແລະກໍວິຊາຟີຊິກສາດ. ໃນການສອນຫັ້ນ ອາຈານກໍຈະມີໄຟລ໌ທີ່ວ່າເປັນຄຳຖາມ PDF ເນາະ ສົ່ງໃຫ້ນ້ອງໆ ມີປຶ້ມທີ່ວ່າເປັນຄຳຖາມ ລ້ວນແຕ່ບົດທີ 1 ຫາບົດສຸດທ້າຍ ແລະກໍສັງລວມເອົາບົດເສັງແຕ່ລະປີຜ່ານມາ ມີແກ້ໃຊ້ເທັກນິກຕ່າງໆ ທີ່ວ່າແກ້ແຕ່ລະຂໍ້ແຕ່ລະຂໍ້ໄປເນາະ. ແລ້ວອາຈານຈະສົ່ງໃຫ້ນ້ອງໆ ມີແຕ່ຕິດຕາມ, ມື້ໜຶ່ງເຮົາຈະຮຽນປະມານ 10 ຂໍ້ ແລ້ວອາຈານຈະແກ້ມື້ໜຶ່ງ 10 ຂໍ້ ມື້ໜຶ່ງ 10 ຂໍ້ເນາະ. ໃນນັ້ນອາຈານຈະສອນວິຊາເຄມີ ແລະກໍຊີວະ ແລະກໍອາຈານມະນີຄອນເນາະ ລາວຈະສອນວິຊາຟີຊິກ ແລະກໍວິຊາຄະນິດສາດໃຫ້ ກຽມໃຫ້ເສັງ ອີງໃສ່ເສັງຈົບຊັ້ນ ມ.7 ໂດຍສະເພາະເນາະ, ແຕ່ວ່າກໍຈະມີບົດຮຽນທີ່ວ່າກຽມເສັງເຂົ້າ ມຊ ແລະກໍແພດສາດຈຳນວນໜຶ່ງຢູ່ໃນຫັ້ນ. ມີແຕ່ນ້ອງໆທີ່ວ່າຢາກຮຽນກໍສະໝັກເຂົ້າມາໄດ້ເນາະ, ສະໝັກເຂົ້າມາຮຽນໄດ້, ຈະຮຽນວັນຈັນຫາວັນສຸກເນາະ. ຄ່າຮຽນຫັ້ນ ຖ້າວ່າສະໝັກຕອນນີ້ຍັງ 230,000 ກີບເທົ່ານັ້ນເນາະ. ນ້ອງໆຈະໄດ້ປຶ້ມຮຽນແຕ່ລະວິຊາ ແຕ່ບົດທີ 1 ຫາບົດສຸດທ້າຍ, ບົດຄົ້ນຄວ້າ, ບົດເສັງຜ່ານມາທຸກວິຊາເລີຍເນາະ, ຈະໄດ້ຮຽນ ແລະກໍໄດ້ປຶ້ມພ້ອມເນາະ.